ເຊິ່ງຈະເປັນການເລົ່າບຸນຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ຈະໄດ້ມີການຈັດຂຶ້ນຢູ່ທີ່ນະຄອນຫຼວງວຽງຈັນ ແລະ ກໍທັງແຂວງສະຫວັນນະເຂດ. ຕິດຕາມເບິ່ງເນື້ອໃນພ້ອມໆກັນ. ຂ່າວບຸນດັ່ງກ່າວ, ທາງຄະນະຮັບຜິດຊອບຊີ້ນຳລະດັບຊາດ ເພື່ອສະເຫຼີມສະຫຼອງ 3 ວັນປະຫວັດສາດ ປະຈຳປີ 2025 ຄອບຄົວພົມວິຫານ, ຄະນະຮັບຜິດຊອບຈັດຕັ້ງກອງບຸນ ແລະ ການຈັດຕັ້ງທຸກພາກສ່ວນທີ່ກ່ຽວຂ້ອງ ໄດ້ມີຈິດໃຈເຫຼື້ອມໃສສັດທາໃນພະພຸດທະສາສະໜາ ໄດ້ພ້ອມພຽງກັນຈັດຕັ້ງກອງບຸນຂຶ້ນ 13 ກອງ ເພື່ອອຸທິດສ່ວນກຸສົນໃຫ້ແກ່ທ່ານປະທານໄກສອນ ພົມວິຫານ ເນື່ອງໃນວັນຄ້າຍວັນເກີດຄົບຮອບ 105 ປີ ເພື່ອລະນຶກເຖິງຄຸນງາມຄວາມດີຂອງເພິ່ນ ທີ່ມີຕໍ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າ. ພ້ອມດຽວກັນນີ້ ຍັງເປັນການຄຳນັບຊົມເຊີຍວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ງານບຸນດັ່ງກ່າວແມ່ນຈະໄດ້ຈັດຂຶ້ນຢູ່ທີ່ຫໍພິພິດທະພັນໄກສອນ, ຂໍອະໄພ, ຈະໄດ້ຈັດຂຶ້ນຢູ່ທີ່ຫໍພິພິດທະພັນປະທານໄກສອນ ພົມວິຫານ ຫຼັກ 6 ເຊິ່ງມີລາຍລະອຽດດັ່ງນີ້. ໃນວັນສຸກ ກົງກັບວັນທີ 12 ທັນວາ ປີ 2025 ກົງກັບມື້ແຮມ 7 ຄ່ຳ ເດືອນ 1 ພ.ສ. 2568 ຈະໄດ້ເປັນມື້ຮ່າງຫາກະກຽມຕັ້ງກອງບຸນ ຮັບເພາະໂມທະນາທານໃນເວລາ 17 ໂມງ, ຈະມີທັງພິທີໄຫວ້ພະຮັບສິນ, ສູດປະລິດຕະມົງຄຸນ, ຟັງທຳມະເທດສະໜາສອງກັນ, ຖວາຍບ້າງປັດໄຈ ແລະ ເຄື່ອງບໍລິວານຕ່າງໆ ແດ່ພະສົງຈຳນວນ 105 ອົງ, ຄາລະວະຮັບພອນ ແລະ ກໍຢາດນ້ຳ. ສຳລັບວັນເສົາ ວັນທີ 13 ທັນວາ 2025 ກົງກັບມື້ແຮມ 8 ຄ່ຳ ເດືອນ 1 ພ.ສ. 2568 ໃນເວລາ 7 ໂມງເຊົ້າ ຈະມີພິທີໄຫວ້ພະຮັບສິນ, ຖວາຍເຄື່ອງໃສ່ບາດ, ຖວາຍກອງບຸນ ແລະ ເຄື່ອງບໍລິວານຕ່າງໆ, ຟັງທຳມະເທດສະໜາ, ຄາລະວະຮັບພອນ, ຢາດນ້ຳ ແລະ ໃສ່ບາດແດ່ພະສົງຈຳນວນ 105 ອົງ. ຫຼັງຈາກນັ້ນເນາະ ພະສົງຈະໄດ້ມີການສັນຈັງຫັນ ແລະ ຄາລະວາດຮັບປະທານອາຫານເຊົ້າ ກໍຈະເປັນການຈົບພິທີ. ສຳລັບຢູ່ທີ່ທາງດ້ານແຂວງສະຫວັນນະເຂດ ແມ່ນຈະໄດ້ຈັດຂຶ້ນຢູ່ທີ່ອະນຸສາວະລີປະທານໄກສອນ ພົມວິຫານ ແຂວງສະຫວັນນະເຂດ ເຊິ່ງມີລາຍລະອຽດດັ່ງນີ້. ໃນວັນເສົາ ວັນທີ 13 ປີ 2025 ກົງກັບມື້ແຮມ 8 ຄ່ຳ ເດືອນ 1 ພ.ສ. 2568 ເປັນມື້ຮ່າງຫາກະກຽມຕັ້ງກອງບຸນ ແລະ ຮັບໂມທະນາທານໃນເວລາ 16 ໂມງ, ຈະມີພິທີໄຫວ້ພະຮັບສິນ, ສູດປະລິດຕະມົງຄຸນ, ຟັງທຳມະເທດສະໜາ, ຖວາຍປັດໄຈ ແລະ ເຄື່ອງບໍລິວານຕ່າງໆ ແດ່ພະສົງຈຳນວນ 105 ອົງ. ໃນວັນອາທິດ ວັນທີ 14 ທັນວາ ປີ 2025 ກົງກັບມື້ແຮມ 9 ຄ່ຳ ເດືອນ 1 ພ.ສ. 2568 ໃນເວລາ 7 ໂມງເຊົ້າ ຈະມີພິທີໄຫວ້ພະຮັບສິນ, ຟັງທຳມະເທດສະໜາ, ພິທີໃສ່ບາດ ແລະ ຖວາຍສັງຄະທານແດ່ພະສົງຈຳນວນ 105 ອົງ. ດັ່ງນັ້ນຈຶ່ງຂໍຂ່າວບຸນນີ້ມາຍັງບັນດາທ່ານ ການຈັດຕັ້ງທຸກພາກສ່ວນ, ພະນັກງານ, ທະຫານ, ຕຳຫຼວດ, ນັກທຸລະກິດ ແລະ ປະຊາຊົນທຸກຊັ້ນຄົນ ໃຫ້ໄດ້ສະຫຼະເວລາເຂົ້າຮ່ວມນຳດ້ວຍເນາະ. ດັ່ງນັ້ນແລ້ວ ຖ້າຫາກວ່າທ່ານໃດຢາກຈະເຂົ້າຮ່ວມໃນງານບຸນ ເຈົ້າ ຄັ້ງນີ້ ກໍສາມາດເຂົ້າຮ່ວມກັນໄດ້. ຖືວ່າຂ້າພະເຈົ້າເກີດມາຍັງບໍ່ເຄີຍເຫັນກັນເລີຍ, ຖືວ່າເປັນ ເຈົ້າ ປີແຫ່ງປະຫວັດສາດ 50 ປີ ໃນການຄົບຮອບທາງ ສປປ ລາວ ຂອງພວກເຮົາຄົບຮອບ 50 ປີ ແລະ ຍັງມີອີກຫຼາກຫຼາຍວັນທີ່ສຳຄັນ. ອັນນີ້ກໍຖືໄດ້ວ່າເປັນອີກໜຶ່ງບຸນທີ່ສຳຄັນເຊັ່ນດຽວກັນເນາະ. ສະນັ້ນແລ້ວທ່ານໃດທີ່ສະດວກກໍສາມາດເຂົ້າຮ່ວມກັນໄດ້, ບໍ່ວ່າຈະເປັນທາງນະຄອນຫຼວງວຽງຈັນ ຫຼືວ່າຈະເປັນທາງແຂວງສະຫວັນນະເຂດ ທ່ານຜູ້ຊົມ.